າຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດທຸກຄົນ. ມື້ນີ້ບ່າວຫວ່າງກະໄດ້ມາຢູ່ທີ່ບ້ານປາກໂກຍເນາະ, ກະຄືເປັນໝູ່ບ້ານໜຶ່ງທີ່ຫ່າງໄກຈາກໂຕເມືອງເນາະ, ແຕ່ວ່າໝູ່ບ້ານນີ້ຈະມີໄຟຟ້າໃຊ້ ແລ້ວກະຍັງເປັນຊຸມຊົນນ້ອຍໆເນາະ, ແລ້ວກະມີຄອບຄົວໜຶ່ງທີ່ວ່າທາງອ້າຍຢູທູບເບີເຂົາ ບ່າວແຊນບໍ ແລ້ວກະເຂົາບ່າວລາວບໍ ເພິ່ນໄດ້ມາຊ່ວຍເຫຼືອທາງພີ້ ທາງຜູ້ຫຼັກຜູ້ໃຫຍ່ເພິ່ນໄດ້ມາເນາະ. ບ່າວຫວ່າງກະເລີຍມາກັບບ່າວນົງມື້ນີ້ເນາະ, ບ່າວນົງເພິ່ນເຂົ້າມາເວະພີ້ ບ່າວຫວ່າງກະເລີຍຂໍເຂົ້າມານຳເນາະ. ໄປເບິ່ງນຳກັນພໍ່ແມ່ພີ່ນ້ອງວ່າຊິເປັນຜູ້ໃດເນາະ, ເພາະວ່າບ່າວຫວ່າງບໍ່ເຄີຍເຂົ້າມາຈັກເທື່ອເດີ້ໂຕນີ້ເນາະ. ເປັນໝູ່ບ້ານທີ່ຊຸມຊົນນ້ອຍໆເນາະ, ແຕ່ເຂົາເຮັດຢູ່ເຮັດກິນໄປດ້ວຍກັນ. ແລ້ວບ່າວຫວ່າງຈະມາຖາມ ເປັນຄອບຄົວທີ່ຖືກຮັບການຊ່ວຍເຫຼືອວ່າຊັ້ນຊະ. ບ່າວຫວ່າງກະເລີຍມາໃຫ້ເບິ່ງໃຫ້ຊົມນຳກັນພໍ່ແມ່ພີ່ນ້ອງ ວ່າເພິ່ນເປັນຜູ້ໃດເນາະ, ຊື່ແນວໃດ, ດຽວເຮົາມາສອບຖາມເພິ່ນພໍ່ແມ່ພີ່ນ້ອງ. ສະບາຍດີ. ສະບາຍດີ. ໂດຍ ຂໍອະນຸຍາດຖາມຊື່ສຽງລຽງນາມແດ່ເດີ້. ນວນ. ຊື່ນວນ. ໂອ້ ຊື່ເອື້ອຍນວນເນາະ. ໂດຍ. ໂດຍ ເອື້ອຍນວນນີ້ຢູ່ບ້ານປາກກ້ວຍເນາະ. ໂດຍ. ໂດຍ ອາຍຸຈັກປີແລ້ວເອື້ອຍ? ເອື້ອຍ 26. 26 ປີ ພໍ່ແມ່ພີ່ນ້ອງ. ຈັກຄົນແລ້ວລູກ? ຫ້າ. ລູກຫ້າຄົນເນາະ. ບັດຜົວເດ້ສະ? ປະກັນແລ້ວ. ໂອ້ ຜົວເພິ່ນປະກັນແລ້ວ ພໍ່ແມ່ພີ່ນ້ອງ. ໂດຍ ສະແດງວ່າເອື້ອຍຢູ່ກັບລູກ. ໂດຍ. ໂອ້ ລູກຫ້າຄົນເນາະ. ໂອ້ ສະແດງວ່າເພິ່ນເປັນແມ່ຮ້າງລູກຫ້າ ພໍ່ແມ່ພີ່ນ້ອງ. ເພິ່ນກະອາໄສຢູ່ກັບລູກຫ້າຄົນເນາະ. ຜູ້ນີ້ຜູ້ຫຼ້າບໍ່ຜູ້ນີ້? ໂດຍ. ໂອ້ ຜູ້ກົກເດ້ສະ ຈັກປີລະຜູ້ກົກນີ້? 12 ປີ. ໂອ້ 12 ປີກະໃຫຍ່ເປັນບ່າວໄດ້ເດ້ພີ່ນ້ອງ. ບໍ່ ຍັງບໍ່ທັນເປັນເລີຍນ້ອຍໆ. ຍັງບໍ່ຮອດນະ. ໂອ້ ໂດຍ ນີ້ຄືແຖວໃນເມືອງເນາະ, ແຖວໃນເມືອງ ໂດຍ 12 13 ນີ້ໃຫຍ່ແຫຼະພໍ່ແມ່ພີ່ນ້ອງ. ມີໄດ້ນ້ອງມັນມື້ໜຶ່ງ. ໂອ້ ນີ້ເດ້ ເພິ່ນກະຢູ່ກັບລູກພໍ່ແມ່ພີ່ນ້ອງ. ອັນນີ້ຄືເຮັດແລ້ວປະມານໄດ້ບໍ່ເດືອນເອີຍ ເຮືອນ? ເບິ່ງ ຮອດບໍ່? ຮອດແລ້ວເດືອນໜຶ່ງ. ໂອ້ ຮອດແລ້ວເດືອນ ພໍ່ແມ່ພີ່ນ້ອງ. ກິນເຂົ້າແລ້ວບໍ່ນະ? ຈະໂດຍບໍ່? ໂດຍ. ມີສັງກິນ. ຈະໂດຍກັບອີຫຍັງເດ້? ກິນກັບເກືອ. ໂອ້ ກິນເຂົ້າກັບເກືອ. ແອ້ມບໍ່? ແຊບບໍ່? ເພິ່ນຍັງເວົ້າລາວຢູ່. ອໍ ເອົາ ເຈົ້າໄປຢູ່ນຳບ້ານຜົວນັ້ນຈັກປີກໍ? ໄດ້ແລ້ວ 10 ປາຍປີ. 10 ປາຍປີ ລູກຈົນໃຫຍ່ພຸ້ນແລ້ວເນາະ. ໂດຍ. ແລ້ວເພິ່ນກໍກັບມາຢູ່ພີ້ ອຸ້ມລູກມາຢູ່ພີ້ ພໍ່ແມ່ພີ່ນ້ອງ. ກະເລື່ອງລາວຂອງເພິ່ນເປັນມາຈັ່ງໃດ ກໍໄປຕິດຕາມເບິ່ງຢູ່ຊ່ອງບ່າວນົງເນາະ. ບ່າວນົງໜ້າຈະມາຕັ້ງແຕ່ເຂດທຳອິດແມ່ນບໍ່? ໂດຍ. ບ່າວນົງ ພໍ່ແມ່ພີ່ນ້ອງ ບ່າວນົງ ເປັນພາສາໄທເນາະ. ເພິ່ນກະໄດ້ເຂົ້າມາຈົນເອື້ອຍເພິ່ນມີເຮືອນມີຊານຢູ່ ພໍ່ແມ່ພີ່ນ້ອງເນາະ. ນີ້ມູນຄ່າທີ່ເພິ່ນເຮັດເຮືອນນີ້ກະຫຼາຍລ້ານເຕີບເນາະ. ໂດຍ. 20 ລ້ານບໍ່ ປະມານນີ້. ເອີ ຈ້າງຄົນ ຈ້າງຄົນເດ້ ພໍ່ແມ່ພີ່ນ້ອງ ຄ່າມື ແຕ່ວ່າບໍ່ໄລ່ຄ່າໄມ້ຄ່າອີ່ຫຍັງເນາະ. ໂດຍ. ກະຄ່າໄມ້ຫັ້ນບໍ່ເວົ້າແລ້ວເນາະ. ໂອ້ ແມ່ນແຫຼະ ຫຼາຍ. ມີແຕ່ເພິ່ນເຮັດຫັ້ນ 20 ລ້ານ ຄ່າມືເພິ່ນ ພໍ່ແມ່ພີ່ນ້ອງ. ກະທາງຜູ້ຫຼັກຜູ້ໃຫຍ່ເພິ່ນເນາະ ທາງແມ່ເພັດບໍ່? ເພັດກັບເອື້ອຍຈູລີ. ແມ່ເພັດກັບເອື້ອຍຈູລີ ພໍ່ແມ່ພີ່ນ້ອງ ທາງ FC ຂອງບ່າວແຊນ ບ່າວ ໂດຍ ລາວພຸ້ນແຫຼະ ພໍ່ແມ່ພີ່ນ້ອງເນາະ ຫຼາຍໆຄົນ. ບ່າວສາລີບໍ່? ບ່າວສາລີ. ໂອ້ ບ່າວກີຕາ ບ່າວກີຕາ ຫຼາຍຄົນ ພໍ່ແມ່ພີ່ນ້ອງ ທີ່ວ່າເຮົາມາຊ່ອຍເອື້ອຍເພິ່ນນະ. ຖ້າເພິ່ນມີເຮືອນມີຊານແລ້ວກໍດີໃຈນຳເພິ່ນ ພໍ່ແມ່ພີ່ນ້ອງ. ບ່າວຫວ່າງຫາກະເຮົາມາຄັ້ງແລກເນາະ ເຫັນບ່າວນົງເພິ່ນເວົ້າສູ່ຟັງຢູ່ ແຕ່ບໍ່ຄ່ອຍໄດ້ເຂົ້າມາ ກໍເລີຍມື້ນີ້ໄດ້ເຂົ້າມາ ກໍເລີຍໄດ້ເຫັນບັນຍາກາດຢູ່ພາຍໃນບ້ານເພິ່ນແດ່. ໝູ່ບ້ານແຫ່ງນີ້ກະເປັນໝູ່ບ້ານນ້ອຍໆ ແຕ່ວ່າອົບອຸ່ນໄປດ້ວຍເດັກນ້ອຍ ແລ້ວກະຫຼາຍຢ່າງ ພໍ່ແມ່ພີ່ນ້ອງ. ນີ້ເພິ່ນກໍຈະຢູ່ແບບນີ້. ຜູ້ນີ້ຈັກປີແລ້ວຊະຜູ້ນີ້? ໂອ້ 3 ປີເນາະ. ທີ່ເພິ່ນເຮັດແອ້ມຢູ່ທາງລຸ່ມນີ້ເດ້ ເປັນຫຍັງຫັ້ນ ເຮືອນຄົວບໍ່? ເປັນເຮືອນຄົວ. ໂອ້ ນີ້ເດ້ຜູ້ທີສອງເລີຍລູກ. ໂອ້ ຜູ້ທີສອງ ພໍ່ແມ່ພີ່ນ້ອງ. ນີ້ ລູກເພິ່ນກໍມີແຕ່ນ້ອຍໆ ນ້ອຍໆນະ ລື່ນກັນ 12 ປີ. ໂອ້ ຜູ້ທີສາມ ນ້ອງເຈືອນີ້. ໂອ້ ເພິ່ນກໍໄປຫຼິ້ນ ພໍ່ແມ່ພີ່ນ້ອງເນາະ ເດັກນ້ອຍກຳລັງຫຼິ້ນ. ສອງຄົນນີ້ຫາກໍມາແຕ່ບ້ານ. ໂອ້. ໂດຍ ໂດຍ ມາແຕ່ສວນ. ໂອ້ ຫົດສວນ ເຮັດສວນ. ບັດການຢູ່ການກິນເດ້ຊະເອີຍ ໄຮ່ນາຕາກ້າມີຢູ່ບໍ່? ໄຮ່ນາຕາກ້າ? ໂດຍ. ຢູ່ນີ້ຫັ້ນມີ ຕອນແມ່ຂ້ອຍເສຍຫັ້ນ ຂ້ອຍຈຳໄຮ່ ແລ້ວເພິ່ນອອກງົວຄວາຍ. ໂອ້. ແລ້ວກະເຂົາມີເງິນໄຖເອົາ. ອໍ ແລ້ວເປັນຂອງຄົນອື່ນເລີຍ? ໂດຍ. ເຂົາໄຖເອົາ ກໍເພິ່ນຢາກໄດ້ 10 ລ້ານ ຂ້ອຍບໍ່ມີເງິນ. ໂອ້ ຕ້ອງໄດ້ໄປໄຖເອົາອີກແມ່ນບໍ່? ໂດຍ. ອໍ ມີເພິ່ນຖາມຢູ່ບໍ່ວ່າໄຮ່ນາຕາກ້າມີບໍ່ບາດນີ້? ໂອ້ ເພິ່ນກໍຖາມຄືກັນເນາະ. ໂດຍ ບັດເຂົ້ານ້ຳຊ້ຳປາກິນແຕ່ລະມື້ນີ້ເດ້ຊະ ໄດ້ອັນນັ້ນບໍ່? ໄດ້ຊື້ເອົາເນາະ? ບໍ່ ເພິ່ນເອົາມາໃຫ້ແຕ່ເຫິງແລ້ວ. ໂອ້ ກະຍັງຢູ່ບໍ່ ຫຼືວ່າໝົດແລ້ວ? ຍັງໄດ້ດອກຜູ້ໜຶ່ງ. ໂອ້ ກະຍັງພໍໄດ້ກິນຢູ່ເພິ່ນວ່າເດ້. ກະມື້ນີ້ເພິ່ນກະໄດ້ຮັບໂຊກໃຫຍ່ຂ່າວດີຢູ່ໄດ໋ ມື້ນີ້ໄດ໋ ກໍຄືເພິ່ນໄດ້ມີເຂົ້າສານໜຶ່ງສອບເພິ່ນວ່າ ທາງພໍ່ລຸງເພິ່ນຢູ່ທາງອັນກຸງເທບ ພໍ່ແມ່ພີ່ນ້ອງ. ຜູ້ນີ້ເດ້ ຊື່ແນວໃດລະຫຳ? ຈອຍ. ຊື່ຈອຍ ບ່າວຈອຍ. ເປັນລູກເອື້ອຍເພິ່ນເນາະ. ດຽວເຮົາມາຣີວິວເຮືອນເພິ່ນເດີ ພໍ່ແມ່ພີ່ນ້ອງເດີ. ຕອນນີ້ກໍຄືເພິ່ນຢູ່ກັບລູກເພິ່ນເດີ ພໍ່ແມ່ພີ່ນ້ອງ. ດຽວມາຖາມເພິ່ນນຳກັນເນາະ. ເອົາ ບັດຫາເງິນຫາຄຳມາໄດ້ຊະເອີຍ ເຮັດແບບໃດຊະ? ບໍ່ໄດ້ເປັນຫາແລ້ວ ກັບລູກນີ້ປອກໝາກຂາມນີ້. ອໍ ຫາໝາກຂາມ. ໂດຍ. ໝາກຂາມມາຂາຍ. ໂອ້ ໂດຍ ໂດຍ ໂດຍ. ບັດຜູ້ນັ້ນເດ້ຊະ ຜູ້ນັ້ນຊະ ອ້າຍ? ອ້າຍ. ໂອ້ ໂພດເພື່ອນລາວຢູ່ທາງພຸ້ນ. ໂອ້ ເພິ່ນມາຫຼິ້ນນຳ. ໂດຍ ໂດຍ. ເຂົາ ຄືເພິ່ນນະ ເວລາຫາເງິນຫາຄຳກໍຄືນີ້ແຫຼະ ເຫັນບໍ່ ຕົ້ນສູງໆ ໄງພີ່ນ້ອງ ເຈົ້າກໍຂຶ້ນເລີຍບໍ່? ເອີ ຂຶ້ນ. ໂອ້ໂຫ ຂຶ້ນໄປສະເຫຼົ່າລົງເລີຍ. ຫຼາຍກໍບໍ່ໄດ້ຂຶ້ນ. ໂອ້ ໂດຍ ໂດຍ ໂດຍ. ຕິໂທ ພໍ່ແມ່ພີ່ນ້ອງ ເປັນຜູ້ຍ່າຜູ້ຍິງຂຶ້ນເນາະ ບາງຄົນເພິ່ນ ບາງທີເພິ່ນກໍເຮີລູກເຮີຫຼານ ເຮີນ້ອງເຮີນຸ່ງເພິ່ນຂຶ້ນນະ ພໍ່ແມ່ພີ່ນ້ອງ. ອັນນີ້ຄືການຫາເງິນຫາຄຳ. ໂອ້ ເດັກນ້ອຍຂຶ້ນເນາະ. ມັນເຂົ້າມາຂາຍເດ້ຊະ ມາຂາຍປານໃດເອີຍ? ເຂົາມາຊື້ຮອດເຮືອນ. ໂອ້ ໂລເທົ່າໃດເຂົາຊື້? ໂລ 7000. ໂລ 7000 ກີບ ພໍ່ແມ່ພີ່ນ້ອງ 7000 ກີບກະບໍ່ຮອດ 20 ບາດຊ້ຳເດ້. ເອີ ບໍ່ຮອດ. ໂອ້ ບໍ່ຮອດ 20 ບາດຊ້ຳທຸກຄົນ. ໂອ້ຍ ຍາກຫຼາຍເນາະ ການຫາເງິນຫາຄຳບ້ານເຮົາ ບໍ່ວ່າຈະເປັນລ້ຽງລູກລ້ຽງເຕົ້າ. ຢ່າຊື້ທາງໃດ ອັນນີ້ເອົາເງິນມະຂາມນັ້ນແຫຼະ ຊື້ເຂົ້າ. ບັດເປັນໄປກັບລູກເດ້. ໝົດມະຂາມແລ້ວກໍບໍ່ຮູ້ຈັກແນວຫາແລ້ວບັດນີ້ເນາະ. ໂອ້ ຫາຂຽດກໍບໍ່ພໍໄດ້. ເອີ ຫາຂຽດກໍພໍແຕ່ໄດ້ກິນເນາະ ໄດ້ຢູ່ໄດ້ກິນ ພໍ່ແມ່ພີ່ນ້ອງ. ຜູ້ໃຫຍ່ກ່ອນ. ຕ້ອງເບິ່ງລູກອີກ ຄັນວ່າໄປຫາຢູ່ຫາກິນກໍຕ້ອງເອົາລູກໄປນຳອີກ. ໂດຍ ເດ້ ພໍ່ແມ່ພີ່ນ້ອງ ກະເພິ່ນກະຍາກຫຼາຍຢ່າງຢູ່ເນາະ ຄືເຫັນຢູ່ໃນຄລິບຂອງບ່າວນົງ ເພິ່ນກະໄດ້ມາອັບເດດຕະຫຼອດເນາະ ວ່າຊີວິດເອື້ອຍເພິ່ນນີ້ເປັນຈັ່ງໃດເນາະ ການຢູ່ການໄປການມາເນາະ ເປັນຈັ່ງໃດແດ່ ພໍ່ແມ່ພີ່ນ້ອງ ກະປະມານນີ້ເນາະ. ບ່າວບາງກະເຂົ້າມາແລ້ວເຫັນ ໂອ້ ໂອ້ ຢູ່ກັນນອກພຸ້ນ. ໂດຍ. ໂອ້ ຈົນວ່າ ບໍ່ມີດິນຢູ່ ເພິ່ນຂໍຢູ່. ໂອ້ ຂໍຢູ່ນຳເພິ່ນຢູ່ຫັ້ນກະ. ໂດຍ. ໂອ້ ບັດມາຢູ່ພີ້ແລ້ວເພິ່ນກະຊື້ດິນໃຫ້. ໂດຍ ໂອ້ຍເນາະ ພໍ່ແມ່ພີ່ນ້ອງ ເປັນບຸນຂອງເອື້ອຍ ແລ້ວກະເປັນບຸນຂອງຜູ້ທີ່ໃຫ້ທານແກ່ເພິ່ນນະ ຂໍໃຫ້ເພິ່ນຢູ່ດີມີແຮງເດີພີ່ນ້ອງ ອະນຸໂມທະນາບຸນດີໃຈນຳເພິ່ນເນາະ. ເພິ່ນວ່າເພິ່ນໄດ້ມີເຮືອນມີຊານຄັກແນ່ເລີຍ. ເອີ ຝົນຕົກຊ່ວງນັ້ນເນາະ ຊ່ວງເດືອນເຈັດ ແປດ. ໂອ້ ກິນແນວໃດຢູ່ຈັ່ງໃດ. ເອີ ການຢູ່ການກິນເນາະ ບໍ່ມີເຂົ້າກິນ ໄປກໍບໍ່ເປັນ. ໂອ້ ຕົນນ້ອຍໆນີ້ແຫຼະ. ໂດຍ. ເປັນໄປກໍ ຢູ່ນອນກໍບໍ່ໄດ້ແລ້ວເນາະ. ໂດຍ ຜ້າຫົ່ມຜ້າຫຳບໍ່ມີນະ. ໂອ້ ໂອ້ຍ ພີ່ນ້ອງເອີຍ ມາແຕ່ຕົ້ນໂຕແຕ່ພຸ້ນ. ເອົາແບບ ຍ່າງເອົາ ຂ້ອຍຍ່າງມາກໍລູກຂ້ອຍແຕ່ສາລະວັນ. ເອົາ ຍ່າງມານີ້ສະແດງວ່າຍ່າງມາແຕ່ສາລະວັນເລີຍ. ໂດຍ. ລົດເພິ່ນເຫັນເພິ່ນເກັບ. ໂອ້ ເພິ່ນກໍໃຫ້ຂຶ້ນນຳ. ໂອ້ ໃຫ້ຂຶ້ນນຳແລ້ວກໍຍ່າງມາ ພໍ່ແມ່ພີ່ນ້ອງ. ໂດຍ ຕິໂທ ໄປຄ້າງໃນຫຼັກ 3 ແມ່ນວົງກາງຄືນ ຢູ່ນະຫັ້ນແຫຼະ ຝົນຕົກ. ໂອ້ ຢູ່ກັບລູກ ມັນໄດ້ຄິວລົດ. ໂດຍ. ຕື່ນຕອນເຊົ້າຈັ່ງໄດ້ມາພີ້ຍ່າງ. ໂອ້ ຍ່າງມາພີ້ອີກແມ່ນບໍ່? ໂດຍ. ໂດຍ. ຂີ່ລົດໄຖ. ໂອ້ ລັດຂີ່ລົດໄຖເຂົ້າມາພີ້ອີກ. ໂດຍ. ໂອ້ ພໍ່ແມ່ພີ່ນ້ອງ ສູ້ຊີວິດຂະໜາດເນາະ ເອື້ອຍນວນ ເອື້ອຍນວນນະຫວາ? ໂດຍ. ໂອ້ ຊື່ວ່າເອື້ອຍນວນເດີ ພໍ່ແມ່ພີ່ນ້ອງ. ກໍເພິ່ນກໍໄດ້ຜ່ານພົ້ນວິກິດນັ້ນມາໄດ້ແລ້ວ ພໍ່ແມ່ພີ່ນ້ອງເອີຍເນາະ. ເຄື່ອງຂອງບໍ່ມີ. ໂອ້ ມາແຕ່ເສື້ອຄາຄີງເລີຍ. ໂດຍ. ເນາະ ເພິ່ນກໍສູ້ຊີວິດມາກັບລູກ ຍ່າງສູ້ຊີວິດມາເລີຍ ເພິ່ນວ່າເຮັດໄດ້ແລ້ວເນາະ ມັນ ເພິ່ນກໍເລີຍວ່າມາເນາະ ກໍເລີຍເຮືອນຊານເພິ່ນກໍຈົບງາມໄດ້ ພໍ່ແມ່ພີ່ນ້ອງ ຊົງໂມເດີນເນາະ ຊົງໂມເດີນສວຍງາມເລີຍ ບ້ານເອື້ອຍນວນ. ບ່າວຫວ່າງກໍຄັ້ງແລກເດີພີ່ນ້ອງທີ່ເຂົ້າມາເນາະ. ຍັງບໍ່ມີ ບໍ່ພຽງພໍເດີ. ໂອ້ ຍັງ ກະໂຕກກໍບໍ່ມີ. ໂອ້ ຍັງຂາດກະໂຕກ. ໂດຍ. ເຄື່ອງຢູ່ຂອງກິນເນາະ ຜ້າຊິພັນພື້ນພັນໃຫ້ຊ່າງກໍບໍ່ມີ. ໂອ້ ໂດຍໆ ເອົາ ບັດເຮືອນໃຜເດ້ ໄປດັງຢູ່ໃສບັດນີ້? ດັງຂ້າງນອກກ່ອນຍາມນີ້. ໂອ້ ຍາມນີ້ຫັ້ນດັງຢູ່ໃສກໍໄດ້ເນາະ. ໂດຍ. ໂອ້ ບັດຍາມຕົກໜ້າຝົນມານີ້ກະຍາກເດ້ພີ່ນ້ອງເນາະ. ຄັນເຮົາໄປດັງຢູ່ໃນເຮືອນນີ້ກະບໍ່ຮອດ 10 ມື້ດອກ ດຳໝົດເລີຍແຫຼະ ຂີ້ຮ້າຍເລີຍແຫຼະ ພໍ່ແມ່ພີ່ນ້ອງເອີຍເນາະ. ອັນນີ້ບ່າວຫວ່າງກະເຮົາມາຄັ້ງແລກ ກະຊິຖາມຫຼາຍໆແດ່ ກະຂໍໂທດຂໍອະໄພ FC ຫຼາຍໆເດີ ຈັ່ງນັ້ນເພິ່ນວ່າ ໂອ້ຍ ວ່າຊັ້ນ ຖາມໄປຫຍັງກະດິກກະດໍແທ້. ບໍ່ເປັນຫຍັງ. ອໍ ອັນນີ້ກະຖາມເພື່ອໃຫ້ຢາກຮູ້ຈັກນຳກັນເນາະ ບາງທີວ່າບາງເຮົາມາອີຫຍັງວ່າຊັ້ນນະ ກະເລີຍຢາກມາສອບຖາມເພິ່ນໃຫ້ຮູ້ຈັກນຳກັນເນາະ. ເອື້ອຍນວນ ເອື້ອຍນວນເພິ່ນກະຢູ່ໝູ່ບ້ານ ບ້ານປ່າກ້ວຍ ພໍ່ແມ່ພີ່ນ້ອງເນາະ ກະອ້ອມແອ້ມໄປນີ້ກະ ປະມານນີ້ເນາະ. ລູກຫຼານ ນ້ອງຢາກກິນນຳໄໝ? ເຕັງເຂົ້າສຸກໃຫຍ່ເວີຍ. ນີ້ ປະມານນີ້ເດີພີ່ນ້ອງເດີ ເບິ່ງ ກິນໄດ້ລະບໍ່ນະ? ແກ້ວສີ່ຫຼ່ຽມ. ແກ້ວສີ່ຫຼ່ຽມ ກິນໄດ້ແລ້ວເນາະ. ອຶດ ອຶດ ຍຳໄດ້ບໍ່? ໄປ ດຽວມາເບິ່ງທາງນີ້ກ່ອນ FC ທຸກຄົນເນາະ ຍ່າງມາເບິ່ງ. ອັນນີ້ຈະເປັນບ່ອນເພິ່ນ ອັນ ດັງໄຟເດີ ບ່ອນນີ້ເດີ. ນີ້ ອັນນີ້ຈະເປັນບ່ອນດັງໄຟເນາະ. ເຫັນບໍ່ ເຮືອນຊານບ້ານຊ່ອງເພິ່ນ ຝາໂຊລາຄັກແໜ້ນໜາ ພໍ່ແມ່ພີ່ນ້ອງ ແລ້ວກໍມຸງດ້ວຍສັງກະສີ ຈົບງາມເລີຍເນາະ. ເອົາ ວິດີໂອໜ້າເດີ ພໍ່ແມ່ພີ່ນ້ອງເດີ ບ່າວຫວ່າງກະຊິຈົບໄວ້ພຽງສ່ຳນີ້ເນາະ. ຂອບພະຄຸນທຸກທ່ານທຸກຄົນທີ່ເຂົ້າມາຮັບຊົມ ແລະ ຕິດຕາມເບິ່ງ. ວິດີໂອໜ້າເຮົາໄປຕິດຕາມເບິ່ງນຳກັນ ບ່າວຫວ່າງຈະຍ່າງພາເລາະເບິ່ງຢູ່ໃນໝູ່ບ້ານນີ້ວ່າ ເຂົາທຳອາຊີບອີ່ຫຍັງແດ່ທຸກຄົນ. ດຽວມາຕິດຕາມເບິ່ງນຳກັນ.